ສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ ກັບເຂົ້າສູ່ຊ່ອງແພວາສາວລາວເດີ. ມື້ນີ້ສາວແພພາທຸກຄົນມາຍ່າງຫ້າງ ສປປ ລາວເຮົາເນາະ. ຫ້າງນີ້ກະພາມາເບິ່ງເນາະ ສິນຄ້າຢູ່ຝັ່ງໄທເນາະທຸກຄົນ ທີ່ເຂົາເຈົ້າເອົາມາຈຳໜ່າຍຂາຍຢູ່ຝັ່ງລາວເຮົານີ້ ມີແຕ່ສິນຄ້າຢູ່ຝັ່ງໄທເບິດເລີຍທຸກຄົນ. ນັບແຕ່ວ່າຢາອຸດຍຸງ ນ້ຳຢາລ້າງຫ້ອງນ້ຳບໍ ເຄື່ອງກິນ ຂອງຢູ່ຂອງກິນເນາະທຸກຄົນ ມາມ່າເນາະ ນີ້ ມີມາມ່າ ຂະໜົມ ຂະໜົມເນາະທຸກຄົນ. ນີ້ຈະເປັນຂະໜົມນີ້ ມາຈາກຝັ່ງໄທເບິດເລີຍເດີທຸກຄົນ. ຂະໜົມ ສິນຄ້ານີ້ຈະເປັນມາຈາກຝັ່ງໄທແບບເບິດເລີຍຫັ້ນນະທຸກຄົນ. ຂອງກິນຂອງຢູ່ເດັກນ້ອຍ ນັບແຕ່ວ່ານົມເນາະ ຂະໜອກຂະໜົມ ແຕ່ວ່າເຂົາເຈົ້າມາຂາຍມັນເປັນເງິນກີບເດີທຸກຄົນ ເປັນ 44,000 ກີບ ແຕ່ບໍ່ແນ່ໃຈວ່າເປັນເງິນບາດປະມານເທົ່າໃດເນາະ. ສາວແພກໍຍັງບໍ່ໄດ້ຄູນກັບເງິນບາດປະມານເທົ່າໃດ. ມາມ່ານີ້ ນັບແຕ່ມາມ່າ ປາກະປ໋ອງ ນີ້ເປັນຫ້າງໃຫຍ່ເຕີບເນາະ ເພາະວ່າ ຈັກຊິວ່າສ່ຳໂລຕັສ ຊິວ່າສ່ຳໂລຕັສກໍບໍ່ແມ່ນເນາະທຸກຄົນ. ສ່ຳບິກຊີ ບິກຊີ ບິກຊີ ອັນແບບຄືຢູ່ຝັ່ງໄທນະທຸກຄົນ. ນີ້ ສິນຄ້າມາຈາກຝັ່ງໄທທັງນັ້ນເລີຍທຸກຄົນ ຂະໜອກຂະໜົມ ໝາກຖົ່ງໝາກຖົ່ວເນາະ ນົມອີ່ຫຍັງແບບມາຈາກຝັ່ງໄທເບິດ ດູດິທຸກຄົນ. ນີ້ສາວແພຢາກຊື້ແບບນີ້ແບບໄປຂາຍຕໍ່ຫັ້ນນະທຸກຄົນ ເອົາໄວ້ແບບວ່າຢູ່ໃນຮ້ານຫັ້ນນະທຸກຄົນ ຊື້ໄປນີ້ນະ. ນົມເນາະ ເປັນນົມເປັນແພັກນີ້ກະມາຈາກຝັ່ງໄທເບິດ ດູດິທຸກຄົນ. ຫ້າງຝັ່ງລາວ ແຕ່ສິນຄ້າມາຈາກຝັ່ງໄທແມ່ນເບິດເລີຍ. ຊາເຊີອີ່ຫຍັງກະແມ່ນເບິດເນາະ ຂະໜອກຂະໜົມແມ່ນເບິດເລີຍທຸກຄົນ. ສິນຄ້າຢູ່ຝັ່ງໄທນີ້ສະແດງວ່າແບບຂາຍດີອີ່ຫຼີນະ. ສະແດງວ່າກາເຟໄອ້ດີທັອບນີ້ນະ ດີທັອບນີ້ເປັນເອື້ອຍຄົນລາວ ແຕ່ວ່າລາວຜະລິດຢູ່ຝັ່ງໄທນີ້ເລີຍ. ອັນນີ້ຊາອີ່ຫຍັງນີ້ ສາວແພອ່ານບໍ່ອອກ. ດີທັອບລົດໄຂມັນວ່າຊັ້ນ. ນົມມາຈາກຝັ່ງໄທ ໂອວັນຕິນ ກາເຟ. ດຽວຊິໃຫ້ເບິ່ງວ່າ ອັນນີ້ຈະເປັນກາເຟລາວເດີທຸກຄົນ ນີ້ເປັນພາສາລາວ ກາເຟຜັກອີຮຸງບໍ ສາວແພອ່ານບໍ່ເປັນ. ອັນເປັນຢູ່ເນາະ ແຕ່ວ່ານຶກເຄິ່ງເຕີບຫັ້ນແຫຼະເນາະທຸກຄົນ. ອັນນີ້ຈະເປັນຂອງຝັ່ງລາວເຮົານີ້ ນີ້ກາເຟຝັ່ງລາວ ນີ້ກາເຟຝັ່ງລາວ ໂຕນີ້ຈະເປັນກາເຟຝັ່ງໄທເດີທຸກຄົນ ກາເຟຝັ່ງໄທ ຍີ່ຫໍ້ໄທ. ດຽວຊິພາມາເບິ່ງນ້ຳມັນເນາະ ພາມາເບິ່ງນ້ຳມັນ ຊອດມະເຂືອເທດ ມາແຕ່ຝັ່ງໄທເບິດເລີຍທຸກຄົນ. ນີ້ ສິນຄ້າຢູ່ໄທ ໂອ້ ຍອມໃຈເນາະທຸກຄົນ ປາແດກປານາຍ. ເຖິງຊິມາຢູ່ຝັ່ງລາວ ແຕ່ກໍຍັງມີສິນຄ້າຢູ່ຝັ່ງໄທ. ນີ້ ນ້ຳມັນ ອະງຸ່ນ ອີ່ຫຍັງມີເບິດທຸກຄົນ. ສິນຄ້າໄທມາຈຳໜ່າຍຂາຍຢູ່ລາວເຮົານີ້ເນາະ. ນົມ ຖາມວ່າຂາຍແພງບໍ່ ກໍບໍ່ໄດ້ແພງເດີ ຊິໃຫ້ເບິ່ງ ຊິໃຫ້ເບິ່ງລາຄາເນາະ. ຖ້າ 100 ໜຶ່ງມັນຈະ 60 ພັນຫັ້ນແຫຼະທຸກຄົນ. ນ້ຳມັນນີ້ ນ້ຳມັນກໍ 43,000 ກີບເນາະ ເປັນເງິນບາດກໍຕົກຢູ່ປະມານ ຊິວ່າແນວໃດເນາະ ເປັນເງິນບາດກໍຊິປະມານ 47 ບາດ ເຖິງ 55 ບາດນີ້ແຫຼະເນາະ. ຄັນແບບວ່າສາວແພກໍບໍ່ຈັກຫັ້ນນະທຸກຄົນ ບໍ່ໄດ້ໄລ່ເງິນກີບເງິນລາວພໍພິລຶກຫັ້ນນະ. ຕະກີ້ວ່າໄລ່ເງິນກີບເງິນບາດເງິນລາວ. ນີ້ພາມາເບິ່ງນົມປັງນະທຸກຄົນ ພາມາເບິ່ງນົມປັງ ນີ້ພາມາເບິ່ງນົມປັງ. ນີ້ຈະເປັນຝັ່ງຂະໜົມເນາະ ນັບແຕ່ວ່າໝູຢອງບໍ ຫຼືວ່າຂະໜົມຂະໜົມບໍນະທຸກຄົນ ຂອງໄທທັງນັ້ນ. ນີ້ນົມປັງ ອັນນີ້ມັນຄືອີ່ຫຍັງທຸກຄົນ? ມັນຄືອີ່ຫຍັງ? ອັນນີ້ໝາກພິກບໍ? ພິກຂົ້ວ ໝາກພິກຂົ້ວ. ນີ້ສາວແພມັກກິນທອງມ້ວນນີ້ແຊບທຸກຄົນ ທອງມ້ວນ. ນົມປັງນີ້ທຸກຄົນ ຢູ່ຝັ່ງໄທກໍມີຂາຍ ຝັ່ງລາວກໍມີຂາຍເດີ. ນີ້ເຄ້ກ ເຄ້ກກ້ວຍຫອມ. ນີ້ເຈ້ ສາວແພລາວມັກກິນແບບນີ້ເດ້ເຈ້ນະ ຕອນຢູ່ໄທລາວມັກກິນນົມປັງເຈ້. ຫອມໆນະທຸກຄົນ 30,000 ກີບ 30,000 ກີບ ເປັນເງິນບາດເທົ່າໃດເນາະອັນນີ້ນະ? ຟາມເຮົາບໍ່ທຸກຄົນ. ໂອ້ ເຂົາເຈົ້າອົບ ຢູ່ລາວເຮົາກໍຈະມີອົບເຂົ້າຈີ່ ເຂົາເຈົ້າແບບອົບເອົານະທຸກຄົນ. ມັນມີເຄື່ອງອົບ ເຂົາເຈົ້າກໍຈະມີເຄື່ອງອົບຫອມໆ 30,000 30,000 ເປັນເງິນກີບ 100 ໜຶ່ງກໍ 60,000 ເທົ່າກັບປະມານ 50,000 ບໍ່ທຸກຄົນ. ສາວເພກໍບໍ່ຈັກ. ນີ້ຈະເປັນນົມປັງເດີທຸກຄົນ ນົມປັງ 37,000 34,000. ຖ້າຢູ່ໄທເຮົາກະປະມານ 25 ບາດເຖິງ 30 ກວ່າບາດບໍ່ ສາວເພຈຳບໍ່ຜິດເດ້ ລືມແລ້ວເນາະ. ມາຢູ່ພີ້ກໍລືມ. ນີ້ 43,000 ເນາະ ມັນຈະເປັນແພັກໃຫຍ່ນີ້ ໂຕນີ້ນະ 43,000. ບໍ່ຮູ້ວ່າເງິນກີບເປັນເງິນບາດ. ມາໂຕນີ້ ມັນຈະມີອາຫານແຊ່ແຂງນຳເດ້ທຸກຄົນ ອາຫານແຊ່ແຂງນີ້. ນີ້ກໍມີມັນຝຣັ່ງ ຖົ່ວຫຍັງມີເບິດທຸກຄົນນະ ແຊ່ແຂງມີເບິດ ສະຕໍເບີຣີແຊ່ແຂງມີເບິດເລີຍທຸກຄົນ. ນີ້ມາຈາກຝັ່ງໄທເບິດເລີຍນີ້ ລູກຊອກລູກຊິ້ນ ມາຈາກຝັ່ງໄທເບິດນີ້ທຸກຄົນ. ແຕ່ວ່າບໍ່ມີໄສ້ກອກເນາະ ໄສ້ກອກອີສານ. ເອີ ຢູ່ຝັ່ງນີ້ນະ ໄສ້ກອກອີສານ. ສາວເພລະຄິດຮອດໄສ້ກອກອີສານໜ່ວຍນ້ອຍໆຫັ້ນນະທຸກຄົນ ແຊບ. ມາໂຕນີ້ ປາແຊລມອນກໍມີທຸກຄົນ ປາແຊລມອນກໍປະມານ 186,000 ກີບ. ປາແຊລມອນ ກຸ້ງ ມີເບິດນະທຸກຄົນ ແຕ່ບໍ່ມີເງິນຊື້ນີ້. ສາຫຼ່າຍກໍມີ ມີເບິດເລີຍ ອາຫານການກິນກໍໃຫຍ່ເຕີບເລີຍທຸກຄົນນະ ໃຫຍ່ເຕີບນະ. ໄຂ່ ໄຂ່ໄກ່ ອັນນີ້ມັນເປັນໄຂ່ໄກ່ຫຍັງ? ໄຂ່ໃຫຍ່ ໄຂ່ຢ້ຽວມ້າ ໄຂ່ຢ້ຽວມ້າທຸກຄົນ ໄຂ່ຢ້ຽວມ້າ. ອັນນີ້ຫຍັງ? ໄຂ່ເຄັມ ໂຕນີ້ຈະເປັນໄຂ່ເຄັມເນາະ. ນີ້ໄຂ່ເປັດທຳມະດາ 69,000 ກີບ 69 ກໍປະມານແພັກລະ 100 ເດີທຸກຄົນ. ນີ້ແພັກລະ 100 ໄດ້ຈັກໜ່ວຍ? ໄດ້ 15 ໜ່ວຍ ໜ່ວຍບັກໃຫຍ່ນະ ໄຂ່ເປັດນະ ແພັກລະ 100. ແພັກໃຫຍ່ນີ້ 69 ແພັກນ້ອຍນີ້ 47,000 ໂຕນີ້ນະ 35,000 35,000 ໄດ້ຫົກໜ່ວຍພຸ້ນເດ້ທຸກຄົນ. ມາໂຕນີ້ 38,000 38,000 ແພັກໃຫຍ່ນີ້ 97,000 ເນາະ ແພັກໃຫຍ່ນີ້ 97,000. ນີ້ນົມປ່ຽວ ອີ່ຫຍັງກໍມາແຕ່ຝັ່ງໄທເບິດ. ຈາກຍີ່ປຸ່ນກໍມີເດີ ເຄ້ກກໍມີນະເທີ. ຂະໜອກຂະໜົມເຄ້ກອີ່ຫຍັງມີເບິດ. ຄະແນນມີເງິນຊື້ເນາະ ເປັນສາວແພຢູ່ໄທນະ ກິນຈົນຊິເບິດແຫຼະ. ໂຕນີ້ກໍຈະເປັນໄກ່ຈໍຫ້າດາວນະທຸກຄົນ ໄກ່ຈໍຫ້າດາວ ປີກໄກ່ສະໄປຊີກາງ ນີ້ ພິດຊາຮາວາຍບໍ? ມີ ນີ້ ພິດຊາກໍມີ ລາບກໍມີ ຜົງປຸງລາບກໍມີ. ອັນນີ້ກໍມີທຸກຄົນ ຊາລາເປົາກໍມີເນຍ ຊາລາເປົາກໍມີ ໄສ້ຫຍັງມີເບິດ ມັນຢູ່ບິກຊີຄົບເບິດເລີຍ ນີ້ ມີເບິດທຸກຢ່າງ. ຄິດຮອດເຖົ້າຢູ່ບ້ານເດ້ເນາະທຸກຄົນເນາະ ຊື້ໃຫ້ລາວກິນເດ້ເນາະ. ມັນຄືຫຍັງ? ກ້ຽວ ກ້ຽວ ພິດຊາ ອັນນີ້ຊີສເນາະ ຊີສເຂົາເຈົ້າຂາຍຖົງເທົ່າໃດຊີສ? ສິນຄ້າ 150,000 ກີບ ຊີສນະ 150,000 ກີບ. ນີ້ຈະເປັນຊີສເນາະ ຊີສຖົງນ້ອຍເທົ່າໃດເນາະ? ໂຕນີ້ທຸກຄົນ ຊີສ ຊີສ ນີ້ຈະເປັນຊີສເນາະ ໄດ້ແຕ່ເບິ່ງຫັ້ນແຫຼະທຸກຄົນເອີຍ. ໂຕນີ້ກໍມີ ໂຕນີ້ຈະເປັນໝ່ອງຜັກເນາະ ຜັກແຊ່ເຢັນ ຜັກແຊ່ເຢັນເຂົາເຈົ້າ. ນີ້ຈະເປັນໄສ້ກອກເຕົ້າຫູ້ ອີ່ຫຍັງອັນນະ ເຫັດອີ່ຫຍັງ ເຫັດຫອມ. ໂອ້ ທຸກຄົນ ມັນຄືອີ່ຫຍັງ? ເຮີ້ຍ ອັນນີ້ກໍມີເດີທຸກຄົນ ແໜມ. ໂອ້ ເປີດອອກມາແລ້ວຫອມແໜມເລີຍ ແໜມ ແໜມເນຍ ຄົນ ເປັນແໜມ ເຕົ້າຫູ້ມີເບິດ ແໜມ ເຕົ້າຫູ້ ເຕົ້າຫູ້ມີເບິດເນາະ. ອັນນີ້ຊີສເນີຍ ເນີຍຊີສ ມີເບິດເລີຍທຸກຄົນເອີຍ ຂອງຢູ່ຂອງກິນ. ຊີດນີ້ຄືແພງແທ້ເນາະ ຊີດຫຍັງຄືແພງແທ້ ແພງອີ່ຫຼີເນາະ ຊີດນີ້ ບໍ່ມີຕົວຖືກເລີຍ ແພງອີ່ຫຼີເນາະ. ນີ້ຈະເປັນນົມເດີທຸກຄົນ ນົມ ຫ້າງກໍໃຫຍ່ເຕີບ ໃຫຍ່ອີ່ຫຼີເນາະ. ໂອເຄເນາະທຸກຄົນ ຖືກໃຈຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ກັບຊ່ອງເພວາສາວລາວ ເປັນກຳລັງໃຈໃຫ້ແດ່ເດີ ເພື່ອຊິໄດ້ມີກຳລັງໃຈເຮັດຄລິບຕໍ່ໄປເນາະ. ຂໍຕົວລາໄປກ່ອນ ພໍ້ກັນໃໝ່ຄລິບໜ້າເດີ.